ສະບາຍດີນ້ອງໆທີ່ກຳລັງຕິດຕາມຮັບຊົມຄລິບຂອງອາຈານຫົງຄຳ ທິດສີດາ. ມື້ນີ້ອາຈານເອງຈະນຳພາພວກນ້ອງເຂົ້າມາທົບທວນແກ້ຫົວບົດສອບເສັງຈົບຊັ້ນ ມ.7 ປະຈຳສົກສຶກສາ 2014-2015 ໃນປີທີ່ຜ່ານມາ. ໂດຍສົກຮຽນນີ້ເຂົາເຈົ້າອອກຫົວບົດສອບເສັງແມ່ນ 30 ຂໍ້ເນາະ. ສຳລັບຂໍ້ທີ 1 ເພິ່ນວ່າ ການປ່ຽນແປງພາວະຈາກທາດແຫຼວເປັນທາດແຂງເອີ້ນວ່າແນວໃດ? ຄຳຕອບແມ່ນການແຂງຕົວເນາະ, ແມ່ນ ກ ໄກ່ ທີ່ຖືກຕ້ອງ. ສ່ວນຂໍ້ອື່ນບໍ່ແມ່ນເນາະ, ເພາະວ່າຍົກຕົວຢ່າງເຮົາເຫັນໃນຊີວິດປະຈຳວັນ ເຮົາເອົານ້ຳດື່ມບໍລິສຸດນີ້ ທຳອິດເປັນທາດແຫຼວເນາະ, ເມື່ອເອົາໄປໃສ່ໃນຕູ້ເຢັນ ຈະກາຍເປັນທາດແຂງ. ຈາກທາດແຫຼວເປັນທາດແຂງ ເຂົາເອີ້ນວ່າການແຂງຕົວເນາະ, ບໍ່ແມ່ນການລະເຫີດ ຫຼືວ່າການຄົບແໜ້ນຫຍັງທັງນັ້ນ. ບາດນີ້ຂໍ້ 2 ອະນຸພາກພື້ນຖານຂອງອະໂຕມປະກອບມີຫຍັງແດ່? ໂຕນີ້ເປັນຄຳຖາມທີ່ເຮົາເຫັນຕະຫຼອດເນາະ, ແຕ່ວ່າບາງຄົນອາດຈະບໍ່ຈື່. ກ ໄກ່ ເພິ່ນວ່າ ໂມເລກຸນໂປຣໂຕນ ອີອົງ, ຂ ໄຂ່ ໂມເລກຸນໂປຣໂຕນ ເນີໂຕນ, ຄ ຄວາຍ ອີອົງ ໂມເລກຸນ ແລະ ເອເລັກໂຕນ, ງ ງົວ ເອເລັກໂຕນ ໂປຣໂຕນ ເນີໂຕນ. ຄຳຕອບທີ່ຖືກຕ້ອງແມ່ນ ງ ງົວ ເພາະວ່າອະນຸພາກພື້ນຖານຂອງອະໂຕມຈະປະກອບມີເອເລັກໂຕນ ໂປຣໂຕນ ແລະ ເນີໂຕນເທົ່ານັ້ນ, ໂຕອື່ນບໍ່ແມ່ນເນາະ. ບາດນີ້ຂໍ້ທີ 3 ຂໍ້ທີ 3 ເພິ່ນວ່າ ເມື່ອຮີໂດຣເຊນລວມຕົວກັບອົກຊີເຈນແລ້ວເກີດເປັນນ້ຳ, ອັດຕາສ່ວນທາງດ້ານມວນສານຂອງຮີໂດຣເຊນຕໍ່ກັບອົກຊີເຈນເທົ່າກັບ 1 ຕໍ່ 8 ສະເໝີ, ບໍ່ວ່າຈະປຸງແຕ່ງດ້ວຍວິທີໃດກໍຕາມ. ຂໍ້ມູນດັ່ງກ່າວເປັນໄປຕາມກົດເກນໃດລຸ່ມນີ້? ກ ໄກ່ ກົດເກນເກລຸຊັກ, ຂ ໄຂ່ ກົດເກນຮັກສາມວນສານ, ຄ ຄວາຍ ກົດເກນອັດຕາສ່ວນຄົງທີ່, ງ ງົວ ກົດເກນອັດຕາສ່ວນພະຫຸຄູນ. ຄຳຕອບທີ່ຖືກຕ້ອງແມ່ນກົດເກນອັດຕາສ່ວນຄົງທີ່. ເປັນຫຍັງຄືວ່າຊັ້ນ? ເພິ່ນວ່າການປຸງແຕ່ງທາດປະສົມໃດໜຶ່ງຢູ່ໃນອັດຕາສ່ວນທີ່ເປັນອັດຕາສ່ວນທີ່ແນ່ນອນ, ບໍ່ວ່າຈະປຸງແຕ່ງດ້ວຍວິທີໃດກໍຕາມ, ຈະຕ້ອງໄປຕາມອັດຕາສ່ວນຄົງທີ່ ເພາະວ່າມັນບໍ່ປ່ຽນແປງເນາະ. ບາດນີ້ ຂໍ້ 4 ໃນປັດຈຸບັນນັກວິທະຍາສາດໄດ້ນຳໃຊ້ອີໂຊໂຕບຂອງທາດມູນໃດເປັນທາດມູນມາດຖານໃນການປຽບທຽບມວນສານອະໂຕມ? ໂຕນີ້ງ່າຍໆເລີຍ ຄືເຮົາຈື່ຕະຫຼອດເນາະ. ໃນປັດຈຸບັນນີ້ເພິ່ນເອົາອີໂຊໂຕບຂອງກາກບອນ 12 ເລີຍ. ເຮົາເຫັນຢູ່ຕຳລາ ມ.5 ເພິ່ນກໍເອົາອີໂຊໂຕບກາກບອນ 12 ເທົ່ານັ້ນ, ຕົວອື່ນບໍ່ແມ່ນເນາະ. ບັດນີ້ຂໍ້ທີ 5 ຄຳຖາມຂໍ້ທີ 5 ເພິ່ນວ່າ ນ້ຳຟົດຢູ່ອຸນຫະພູມ 100 ອົງສາເຊ, ຖ້າປ່ຽນເປັນອົງສາຟາເຣນຮາຍຈະເປັນເທົ່າໃດ? ກ ໄກ່ 121 ຟາເຣນຮາຍ, ຂ ໄຂ່ 122 ຟາເຣນຮາຍ, ຄ ຄວາຍ 212 ຟາເຣນຮາຍ, ງ ງົວ 221 ຟາເຣນຮາຍເນາະ. ເຮົາຈະມາແກ້ນຳກັນວ່າຈະແມ່ນຂໍ້ໃດເຂົ້າໄປເນາະ. ບັດນີ້ວິທີແກ້ຄືຈາກສູດຂອງອົງສາເຊຫານ 5 ເທົ່າກັບຟາເຣນຮາຍລົບ 32 ຫານ 9 ແລ້ວກໍຖອນສູດໄປທຳມະດາເນາະ. ຕົວນີ້ຄູນເຂົ້າ 5 ຄູນໃຫ້ຟາເຣນຮາຍອອກ 5 ຟາເຣນຮາຍ ລົບໃຫ້ 5 ຄູນ 32 ອອກ 160 ຕົວນີ້ກໍເທົ່າກັບ 9 ຄູນໃຫ້ 100 ອອກ 900 ເນາະ. ບັດນີ້ເຮົາຖອນເອົາຟາເຣນຮາຍ ຕົວນີ້ ຟາເຣນຮາຍຈະເທົ່າກັບ 900 ບວກໃຫ້ 160 ຖາມວ່າບວກ 160 ມາແຕ່ໃສ? ມາຈາກຟາກຊ້າຍເປັນຄ່າລົບ 160 ມາຟາກຂວາເປັນຄ່າບວກ. 900 ບວກໃຫ້ 160 ຫານ 5 ຈະມີຄ່າເທົ່າກັບ 212 ຟາເຣນຮາຍ. ສະແດງວ່າຄຳຕອບທີ່ຖືກຕ້ອງແມ່ນຂໍ້ ຄ ຄວາຍເນາະ. ບັດນີ້ເຂົ້າຄຳຖາມຂໍ້ທີ 6 ຄືເພິ່ນຖາມວ່າພັນທະດ່ຽວແມ່ນພັນທະແນວໃດ? ກ ໄກ່ ພັນທະດ່ຽວ ພັນທະທີ່ເກີດຈາກການໃຊ້ເອເລັກໂຕນຄ່າເຄມີຮ່ວມກັນໜຶ່ງຄູ່. ຕົວນີ້ຄຳຕອບທີ່ຖືກຕ້ອງເນາະ, ຂໍ້ອື່ນບໍ່ແມ່ນ. ຂ ໄຂ່ ແມ່ນພັນທະທີ່ເກີດຈາກການໃຊ້ເອເລັກໂຕນຄ່າເຄມີຮ່ວມກັນສອງຄູ່ ກໍບໍ່ແມ່ນເນາະ ຕົວນີ້. ຄ ຄວາຍ ພັນທະທີ່ເກີດຈາກການໃຊ້ເອເລັກໂຕນຄ່າເຄມີຮ່ວມກັນສາມຄູ່ ກໍບໍ່ແມ່ນ. ງ ງົວ ພັນທະທີ່ເກີດຈາກການໃຊ້ເອເລັກໂຕນຄູ່ໂດດດ່ຽວຮ່ວມກັນໜຶ່ງຄູ່ ກໍບໍ່ແມ່ນເນາະ. ຄຳຕອບທີ່ຖືກຕ້ອງແມ່ນ ພັນທະທີ່ເກີດຈາກການໃຊ້ເອເລັກໂຕນຄ່າເຄມີຮ່ວມກັນໜຶ່ງຄູ່ເທົ່ານັ້ນ, ເຊິ່ງເອີ້ນວ່າພັນທະດ່ຽວ. ບາດນີ້ຂໍ້ທີ 7 ຂໍ້ທີ 7 ເພິ່ນວ່າ ທາດ X ມີຄ່າອົກຊີດາຊົງເທົ່າກັບບວກ 2 ແລ້ວອົກຊີດາຊົງຂອງທາດ X ບໍ່ລະລາຍໃນນ້ຳ ແລະ ມີລັກສະນະອຳໂຟແຕ ຂໍ້ໃດແມ່ນທາດ X ເນາະ. ເຮົາຈະວິເຄາະວ່າທາດ X ບໍ່ລະລາຍໃນນ້ຳ ສະແດງວ່າທາດ X ນີ້ມີຄ່າອົກຊີດາຊົງບວກ 2 ສະແດງວ່າເປັນຈຸ 2A ເນາະ, ຄ່າເກມີເທົ່າບວກ 2 ຫຼືວ່າຄ່າອົກຊີດາຊົງເທົ່າບວກ 2 ນີ້. ກໍໄກ່ ຄຳຕອບເພິ່ນເອົາກໍໄກ່ ຍ້ອນວ່າມີລັກສະນະອຳໂຟແຕ. ລັກສະນະອຳໂຟແຕສະແດງວ່າເປັນໄດ້ທັງອາຊິດ ແລະ ບາເຊີ. ຄຳຕອບທີ່ຖືກຕ້ອງແມ່ນກໍໄກ່. ຂໍໄຂ່ ຄໍຄວາຍ ງົວງົວ ບໍ່ແມ່ນເນາະ ເພາະວ່າພວກນີ້ລະລາຍໃນນ້ຳເນາະ, ອົກຊິດຂອງພວກນີ້ລະລາຍໃນນ້ຳ. ບັດນີ້ຂໍ້ທີ 8 ຂໍ້ທີ 8 ເພິ່ນວ່າ ທາດອາຫານຫຼັກທີ່ຈຳເປັນຕໍ່ການຈະເລີນເຕີບໂຕຂອງພືດແມ່ນທາດພວກໃດແດ່? ກໍໄກ່ ຟົດສະຟໍ ການຊີ ກາລີ, ຂໍໄຂ່ ມາດ ມັງການ ມາເຢຊີອອມ, ຄໍຄວາຍ ນີໂຕແຊນ ຟົດສະຟໍ ກາລີ, ງົວງົວ ການຊີ ນີເຕີ ມາດ. ຄຳຕອບທີ່ຖືກຕ້ອງແມ່ນຄໍຄວາຍ. ຍ້ອນຫຍັງຈຶ່ງວ່າຄໍຄວາຍ? ຍ້ອນວ່າໃນທາດມູນອາຫານຫຼັກທີ່ຈຳເປັນໃນພືດຂອງເຮົາທີ່ເຮັດໃຫ້ພືດມີຄວາມຂຽວງາມຕ່າງໆ ຈະປະກອບມີສາມທາດມູນຫຼັກໂຕນີ້ເນາະ, ມີນີໂຕແຊນ ຟົດສະຟໍ ກາລີເທົ່ານັ້ນ. ບາດນີ້ຂໍ້ທີ 9 ລັງສີອານຟາປະກອບດ້ວຍອະນຸພາກຊະນິດໃດແດ່? ແຕ່ລະຊະນິດນີ້ມີຈຳນວນເທົ່າໃດ? ກໍໄກ່ແມ່ນເອເລັກໂຕນ, ຂໍໄຂ່ແມ່ນສອງໂປຣໂຕນ ແລະ ໜຶ່ງເນີໂຕນ, ຄໍຄວາຍໜຶ່ງໂປຣໂຕນ ແລະ ໜຶ່ງເນີໂຕນ, ງົວງົວສອງໂປຣໂຕນ ແລະ ສອງເນີໂຕນ. ຄຳຕອບທີ່ຖືກຕ້ອງແມ່ນງົວງົວ. ເປັນຫຍັງຈຶ່ງຕອບແບບຊັ້ນ? ເຮົາມາພິຈາລະນາ ອະນຸພາກອານຟາມີຄ່າເທົ່າກັບອາໂຕມຂອງເຮລີອອມເນາະ ຫຼືວ່າສັນຍະລັກນິວເຄລຍຂອງທາດເຮລີອອມ ເຊິ່ງມີໂປຣໂຕນເທົ່າສອງ ແລະ ເນີໂຕນເທົ່າກັບມວນສານ ຫຼືວ່າເທົ່າກັບ 4 ລົບໃຫ້ 2 ເທົ່າ 2 ສະແດງຄຳຕອບທີ່ຖືກຕ້ອງແມ່ນງົວງົວເທົ່ານັ້ນ.